ເຈົ້າ ສະບາຍດີ ຂໍອະນຸຍາດສຳພາດເນາະ ເລື່ອງບັນຫາທາງສຸຂະພາບເນາະ ກ່ຽວກັບເລື່ອງການຊົມໃຊ້ຢາເສບຕິດເນາະ ຄືຜ່ານມາຫັ້ນ ເຮົາໃຊ້ຢາເສບຕິດນີ້ປະມານຈັກປີ? ໂອ້ 5-6 ປີ. 5-6 ປີເນາະ. ເຈົ້າ. ແລະ ສາເຫດກໍຊິເຂົ້າເຖິງການຊົມໃຊ້ຢາເສບຕິດນີ້ ເຮົາສາເຫດມາຈາກຫຍັງ? ຈັ່ງວ່າບໍ່ເຂົ້າໃຈ ກ່ອນຊິກິນຢາ ເລີກຢາບ້ານີ້ຫວາ? ບໍ່ ກ່ອນ ແມ່ນແຫຼະ ກ່ອນເຮົາຊິກິນຢານີ້ນະ ສາເຫດມັນມາຈາກໃດ? ກ່ອນຊິຕິດຢາວ່າຊັ້ນໄປເນາະ. ກ່ອນຊິຕິດຢາເນາະ. ເອີ ສາເຫດນີ້ເຮັດແນວໃດມັນຈະຄ່ອຍຕິດ? ໄປນຳໝູ່ນີ້ແຫຼະ ໄປເລື່ອຍໄມ້ເລື່ອຍຕອກແຫຼະ ຕອນແລກກໍໄດ້. ໄປເຮັດວຽກເນາະ. ເຈົ້າ ໄປເຮັດວຽກນຳໝູ່ ເຫັນໝູ່ກິນ ໝູ່ຢາກລອງ ເຮັດລອງ ອຶດຫຼັບອຶດຕອນຄ່ຳ ກາງຄ່ຳກາງຄືນເນາະ. ເຫັນໝູ່ຫຼິ້ນໝູ່ເສບ ອົດນອນໄດ້ກໍຫຼິ້ນນຳໝູ່ ເພາະວຽກຕົວເອງ. ໂອ້ ຖືວ່າແບບວ່າເຮົາໃຊ້ເພື່ອໃຫ້ມີພະລັງງານເນາະ. ເຈົ້າ ມີພະລັງງານໃນການເຮັດວຽກເນາະ. ເຈົ້າ ເຈົ້າ. ເອີ ຫຼັກໆແມ່ນໄປເລື່ອຍໄມ້ເລື່ອຍຕອກ. ເລື່ອຍໄມ້. ເອີ ເລື່ອຍ ບໍ່ແມ່ນວ່າເຮົາຕັ້ງແກ້ງກິນແບບເພື່ອຄວາມມ່ວນຊື່ນ ບໍ່ແມ່ນເນາະ. ບໍ່. ເອີ ເຮັດເພື່ອເອົາແຮງງານເຮັດວຽກກາງຄ່ຳກາງຄືນ ແມ່ນ ຫາເງິນຫາທອງເນາະ. ແລ້ວເຮົາເລີ່ມໃຊ້ມານີ້ໄດ້ຈັກປີລະ? ໂອ້ ໄດ້ 5-6 ປີ. 5-6 ປີເນາະ. ເຈົ້າ. ເອີ ແລ້ວເທື່ອກິນຫຼາຍສຸດນີ້ແບບຈັກເມັດ ຫຼືວ່າແນວໃດເນາະ? ເຮົາກໍບໍ່ຮູ້ລາຍລະອຽດວ່າຈັກເມັດບໍ່. 5 ເມັດ 6 ເມັດພຸ້ນແຫຼະ. ເຮົາ ຫຼາຍສົມຄວນແຫຼະ. 5-6 ເມັດ ແບບວ່າອີ່ສັງ ເອົາໃສ່ນ້ຳກິນບໍ່ ຫຼືວ່າເຮັດແນວໃດ? ໂອ້ ສູບນີ້ແຫຼະ ສູບໃສ່ບັງ. ສູບໃສ່ບັງເນາະ. ເຈົ້າ. ໂອ້ ສູບໃສ່ບັງ. ແລ້ວເວລາສູບໂຕນີ້ເຂົ້າໄປແລ້ວ ມັນມີອາການແນວໃດ? ໂອ້ ເລີ່ມມ່ວນໃຈແລ້ວ ເລີ່ມຢາກເຮັດວຽກໝັ່ນຂຶ້ນແລ້ວ. ເອີ ໝັ່ນຂຶ້ນເນາະ ແບບວຽກຕົວໃດກໍເຮັດໄດ້ໝົດເນາະ ຄັນວ່າເອົາໂຕນີ້ເຂົ້າໄປເນາະ. ແມ່ນ. ເອີ ແບບບາງຄົນເຂົາເຈົ້າວ່າ ຈັ່ງຂຸດພູກໍຖົມນາກໍຊິໄດ້ ມັນແບບວ່າ ຄວາມຄິດແບບນັ້ນໂລດເນາະ. ເຮັດໄດ້ໝົດນະ. ເອີ ຖືວ່າວຽກໜັກວຽກໜາຫຍັງໄດ້ໝົດເນາະ. ໄດ້ໝົດ. ສຸຂະພາບພີ້ຕິ ບັດນີ້ຊິຕາຍ. ເອີ ມັນເປັນຈັ່ງໃດ ຕົວຢ່າງວ່າພາຍຫຼັງທີ່ກິນເຂົ້າໄປແລ້ວ ເລື່ອງອີ່ສັງເຂົາເອີ້ນວ່າ ອີ່ສັງເຂົາເອີ້ນວ່າກາງຄ່ຳກາງຄືນຫັ້ນ ເຮົາ ບໍ່ຢູ່ແລ້ວ ບໍ່ຢູ່ເຮືອນແລ້ວ ໄປແລ້ວ ຊອກເຮັດແຕ່ວຽກຫັ້ນແຫຼະ. ຊອກເຮັດວຽກເນາະ. ເຈົ້າ. ແລ້ວກາງຄ່ຳກາງຄືນກໍບໍ່ຢາກນອນ? ບໍ່ຢາກນອນ. ຕາໃສແຈ້ງຄືມື້ເວັນນີ້. ຕາໃສແຈ້ງຢູ່ ຊອກຫາແຕ່ທາງໄປແລ້ວບັດນີ້. ເອີ ແລ້ວຕົວຢ່າງວ່າກິນ 5-6 ເມັດແລ້ວ ບັດນີ້ກິນ 5-6 ເມັດແລ້ວ ແບບວ່າດົນປານໃດ ແບບພິດຢາໂຕນີ້ມັນຈັ່ງໝົດ ແລ້ວເຮົາຕ້ອງໄດ້ກິນອີກ ຕ້ອງໄດ້ທຽນອີກຫັ້ນນະ? ໂອ້ ປະມານຕື່ນເຊົ້າມາແລ້ວກໍເບິດແລ້ວ. ຖືວ່າປະມານ 10 ປາຍຊົ່ວໂມງເນາະ. 24 ຊົ່ວໂມງ. 24 ຊົ່ວໂມງ. ເຈົ້າ. ຖືວ່າພິດມັນໝົດແລ້ວ ຕ້ອງໄດ້ທຽນອີກ. ເອີ ກິນອີກແລ້ວ. ເອີ ຕ້ອງໄດ້ທຽນອີກເນາະ. ຕ້ອງໄດ້ທຽນອີກ. ຄັນບໍ່ທຽນແລ້ວກໍຖືວ່ານອນ ນອນບາດນີ້ ນອນສົມຢູ່ ເຮັດຫຍັງບໍ່ໄດ້ ໄປໃສບໍ່ໄດ້ແລ້ວ. ໂອ້ ຖືວ່າພິດຢາໃນ 24 ຊົ່ວໂມງເນາະ ມັນຢູ່ໃນ 24 ຊົ່ວໂມງ ຖືວ່ານອນສົມ ຖືວ່າເຮັດຫຍັງບໍ່ໄດ້ແຫຼະ. ບໍ່ໄດ້ແລ້ວ. ຕ້ອງໄດ້ທຽນອີກ ຄັນຊິໄປຫາເງິນຫາຕັດໄມ້ຕັດຕອກກໍໄດ້. ແລ້ວບັດນີ້ຂໍອະນຸຍາດ ເຮັດຈັ່ງໃດເຮົາຈຶ່ງເຂົ້າເຖິງແບບວ່າ ດຽວນີ້ຫັ້ນນະ ເຮົາເຊົາຢາຕົວນັ້ນແລ້ວເນາະ. ເຈົ້າ ເຊົາ. ແລະ ເຮັດແນວໃດເຮົາຈຶ່ງຮູ້ຂໍ້ມູນວ່າ ກ່ອນຊິເຂົ້າເຖິງໄດ້ວ່າຢາ ມີຜູ້ເຊົາຢາ ຢາບ້ານີ້ໄດ້ ເວົ້າແຈ້ງໆເນາະ ຢາບ້າເນາະ ເຮົາໄດ້ຂໍ້ມູນມາແຕ່ໃສ? ໂອ້ ເປີດເບິ່ງຢູທູບອະ. ໄປເຫັນຢູ່ຢູທູບເນາະ. ເຫັນຢູ່ຢູທູບ ເຂົ້າເບິ່ງຢູທູບ ເສີດເບິ່ງແລ້ວເຫັນ ຢາກເລີກນີ້ ຫຼິ້ນໂທລະສັບໄປ ແລ້ວເຂົາຂຽນໃສ່ວ່າເລີກຢາບ້າ ຕອນແລກບໍ່ຮູ້ວ່າພູໄຟ. ໂອ້ ແລ້ວຂຶ້ນມາບັດນີ້ ຂຶ້ນມາແມ່ນພູໄຟນີ້. ແລ້ວກໍໂທຫາເພິ່ນແຫຼະ ເດືອນໜຶ່ງຈຶ່ງກິນ ຕິດຕາມເພິ່ນຫັ້ນ ໄປສຳພາດຄົນມາແຕ່ລະບ່ອນລະບ່ອນມາ ແລ້ວຕິດຕາມແລ້ວຈຶ່ງ ໂອ້ ຕິດຕາມນັ້ນກ່ອນເນາະ ຕິດຕາມວ່າ ເອີ ມັນເປັນຄວາມຈິງຫຼືບໍ່ເນາະ. ແມ່ນ. ຕອນແລກກໍບໍ່ກ້າກິນ. ເປັນຈັ່ງນັ້ນ. ແລ້ວບັດນີ້ຫັ້ນ ພາຍຫຼັງທີ່ກິນຢາຕົວນີ້ເນາະ ເພາະວ່າເຮົາເຮັດຈັ່ງຊີ້ກໍຢາກໃຫ້ຜູ້ຕົວຢ່າງ ຢາກເລີກຢາກເຊົາເນາະ ເລື່ອງສານເສບຕິດນີ້ ພາຍຫຼັງທີ່ກິນຢາຕົວນີ້ເຂົ້າໄປມີອາການຈັ່ງໃດ ຢາກໃຫ້ເວົ້າລາຍລະອຽດເບິ່ງ. ໂອ້ ມາກໍມາກິນ ມື້ແລກກໍ ໂອ້ ປວດຮາກແລ້ວ ຮາກທັງຮາກທັງຖ່າຍແລ້ວ ໃນໄສ້ນີ້ກໍບໍ່ມີຫຍັງແລ້ວ ຮາກອອກເບິດ. ໂອ້ ທັງຮາກທັງຖ່າຍເນາະ. ເຈົ້າ. ໂອ້ ຊິຕາຍບໍ່ ຄິດໃນໃຈຢູ່. ມາແລ້ວ ມາຢູ່ສອງມື້ສາມມື້ ລາວເລີ່ມຄ່ອຍເຊົາມາແລ້ວ ກິນ ອັນແບບສາມມື້ ຖືວ່າອາການຮາກຖ່າຍຫັ້ນເລີ່ມຫຼຸດເນາະ. ເລີ່ມຫຼຸດລົງ. ເອີ ຖືວ່າແບບວ່າມັນສານ ສານພິດໃນຕົວເຮົາ ສານພິດນ້ອຍລົງ ນ້ອຍລົງແລ້ວ ຖືວ່າມັນບໍ່ຢາກຮາກຖ່າຍເນາະ. ເຈົ້າ. ແລ້ວ ຢູ່ໃນຊອງໜຶ່ງຫັ້ນມັນ ຢູ່ໃນຖົງໜຶ່ງຫັ້ນມີ ເຈັດ ມີເຈັດຊອງ. ເຈົ້າ. ເຈັດຊອງ ເຈັດຫໍ່ນ້ອຍເນາະ. ເຈົ້າ. ແລ້ວເຮົາກິນໝົດຈັກຊອງຫັ້ນ? ໝົດຫົກຊອງ. ໝົດຫົກຊອງເນາະ ບໍ່ຮອດເຈັດຊອງຊ້ຳເນາະ. ບໍ່ຮອດເຈັດ. ຖືວ່າສົມຄວນແລ້ວເລື່ອງຮາກເລື່ອງຖ່າຍເນາະ. ເຈົ້າ ເບິດແລ້ວ. ແລະນັບຕັ້ງແຕ່ມື້ເຊົາຮອດປັດຈຸບັນນີ້ ໄດ້ຈັກວັນລະ ຈື່ບໍ່? ໂອ້ ໄດ້ເດືອນປາຍ 2 ເດືອນແລ້ວເດ້. ເດືອນປາຍ 2 ເດືອນແລ້ວເນາະ. ເຈົ້າ. ຖືວ່າມັນບໍ່ມີເນາະ ອັນຄວາມຢາກນີ້ບໍ່ມີ. ໂອ້ ບໍ່ຢາກເລີຍ. ບໍ່ຢາກເລີຍເນາະ. ເຈົ້າ ກໍຢາກແນະນຳໝູ່ຄູ່. ຖືວ່າບໍ່ຢາກແມ່ນບໍ່? ບໍ່ຢາກ. ຖືວ່າສານຕອນນັ້ນອອກຈາກຮ່າງກາຍແລ້ວກໍແລ້ວເນາະ. ເຈົ້າ. ເຮົາບໍ່ມີສານພິດໃນຮ່າງກາຍ ກໍຄືວ່າມັນບໍ່ດຶງໃຈເຮົາໄປນຳມັນນະ. ອັນສະເລ່ຍແລ້ວຫັ້ນ ພໍໄລ່ສະເລ່ຍໄດ້ບໍ່ 6 ປີເນາະ ທີ່ວ່າເຮົາເງິນໃຊ້ຈ່າຍກັບສິ່ງເສບຕິດນີ້ປະມານເທົ່າໃດ ພໍສະເລ່ຍໄດ້ບໍ່? ໂອ້ ຫຼາຍແສນບາດ. ຫຼາຍແສນບາດເນາະ. ເຈົ້າ. ຖືວ່າ ຄັນຊິເວົ້າແມ່ນຫາໄດ້ມາກໍແມ່ນເອົາໃຊ້ຫັ້ນເຄິ່ງໜຶ່ງ. ແມ່ນລະ. ເພາະວ່າ 24 ຊົ່ວໂມງມັນໝົດແລ້ວເນາະ. ແມ່ນ. ໝົດ 5-6 ປີກໍອີ່ໝົດຢູ່ປະມານ 4-5 ແສນພຸ້ນແຫຼະ. ໂອ້ຍ ຖ້າເປັນເງິນອອມ. ປີໜຶ່ງແສນບາດນີ້ບໍ່ຢູ່ແລ້ວ. ອັນແລ້ວໄດ້ຍິນວ່າ ຄືມີຜູ້ເຂົາເຈົ້າໄປຕັດຢາຢູ່ອັນສັງຊຽງຂວາງຫັ້ນ ພໍຮູ້ ພໍມີຂໍ້ມູນບໍ່? ອໍ ອັນນີ້ກໍມີນ້ອງເຂີຍຜູ້ໜຶ່ງ. ຢາກເຊົາເນາະ. ຢາກເຊົາ. ໄປກັບມາ ກັບມາກໍຄືເກົ່າ. ອັນນັ້ນກໍໄດ້. ແລ້ວອັນພໍຮູ້ວ່າເຂົາເຈົ້າເອົາແມ່ນຫຍັງໃຫ້ກິນ ຫຼືວ່າມີຢາແມ່ນຫຍັງບໍ່? ບໍ່ ບໍ່ມີຫຍັງມາໃຫ້ກິນ. ອັນນີ້ກໍໄດ້ ໄປມາຊື່ໆ ໄປຈັ່ງໃດກໍບໍ່ຮູ້ນຳເຂົາເຈົ້າວ່າ ເປັນໄປກິນນ້ຳຫຍັງ ນ້ຳສາບານບໍ່? ນ້ຳສາບານບໍ່ ນ້ຳມົນຫຍັງເຂົາເຈົ້າ ກໍບໍ່ຮູ້ແຫຼະ. ມັນບໍ່ຄືຢາໂຕເອົາມາກິນນີ້. ອອກບໍ່ໄດ້ ຍັງຄືເກົ່າຢູ່ເນາະ. ມັນບໍ່ເປັນຢາໄຮ້ສານພິດເດ້. ແລະເນາະ ໃນນາມເຈົ້າຜູ້ໜຶ່ງທີ່ວ່າໄດ້ໃຊ້ຢາໂຕນີ້ເນາະ ກໍອອກໄດ້ອີ່ຫຼີ ມາຮອດປັດຈຸບັນນີ້ກໍບໍ່ຢາກ ຢາກມີຄວາມຄິດຄວາມເຫັນຫຍັງບໍ່ ຕໍ່ຜູ້ທີ່ມີບັນຫາເນາະ ກ່ຽວກັບຢາເສບຕິດນີ້ ຍັງມີຄວາມຄິດຄວາມເຫັນຫຍັງເນາະ? ກໍຢາກຊວນໝູ່ຊວນຄູ່ແຫຼະ ຕັດສິນໃຈລອງກິນລອງເບິ່ງ. ເຮົາຢາກເປັນຄົນຢູ່ໃນສັງຄົມເນາະ ເຂົາເຈົ້າຢາກໃຫ້ຊວນລອງກິນລອງເບິ່ງ. ຂ້າພະເຈົ້າເຄີຍກິນມາແລ້ວເນາະ ເພາະມັນເຫັນຜົນແທ້ ດີແທ້ ແລ້ວຈຶ່ງຢາກຊວນໝູ່ຊວນຄູ່ຫັ້ນ ຜູ້ທີ່ເປັນທາດຂອງຢາຫັ້ນ ລອງເອົາມາກິນເບິ່ງ. ເຈົ້າ ກໍຂໍຂອບໃຈເນາະ ກໍດີໃຈນຳທີ່ວ່າບໍ່ຕົກເປັນທາດຂອງສິ່ງເສບຕິດເນາະ ແລ້ວກໍຄິດວ່າທາງຄອບຄົວກໍຊິດີໃຈຂຶ້ນແຫຼະເນາະ. ເຈົ້າ ແມ່ນແຫຼະ. ເອົາ ຂໍຂອບໃຈຫຼາຍ. ເຈົ້າ ເຈົ້າ.